ຕໍ່ໄປເຊີນທ່ານຟັງບົດທີ່ໃສ່ຫົວເລື່ອງວ່າ ພາລະກິດຄົ້ນຫາຍັງບໍ່ສິ້ນສຸດ, ພົບແລ້ວຫ້າຊີວິດ, ແຕ່ທີມກູ້ໄພຍັງລຸຍຜ່ານອຸປະສັກຄົ້ນຫາອີກສອງຄົນທີ່ເຫຼືອ. ກາຍເປັນຂ່າວໂດ່ງດັງໄປທົ່ວໂລກຕໍ່ເຫດການບໍ່ຄາດຝັນທີ່ເກີດຂຶ້ນກັບຄົນລາວຈຳນວນໜຶ່ງ ທີ່ອອກໄປຊອກຢູ່ຫາກິນຕາມທຳມະຊາດ, ແຕ່ຍ້ອນຄວາມບັງເອີນ ມີຝົນຕົກໜັກ ຈຶ່ງພາກັນເຂົ້າໄປຢູ່ໃນຖ້ຳຜາຫີນ ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ຝົນຕົກໜັກເກີດນ້ຳຖ້ວມອັດທາງເຂົ້າອອກຂອງຖ້ຳ, ເຮັດໃຫ້ມີເຈັດຄົນຕິດຄ້າງຢູ່ໃນຖ້ຳ ຕັ້ງແຕ່ວັນທີ 20 ພຶດສະພາ 2026 ແລະ ໃນຈຳນວນທີ່ໄປນຳກັນນັ້ນ ມີພຽງສອງຄົນທີ່ສາມາດອອກມາໄດ້, ສ່ວນອີກເຈັດຄົນແມ່ນຕິດຄ້າງຢູ່ໃນຖ້ຳ, ບໍ່ສາມາດກັບອອກມາໄດ້ ແລະ ບໍ່ສາມາດຕິດຕໍ່ກັບພວກກ່ຽວໄດ້. ຈົນມາຮອດວັນທີ 22 ພຶດສະພາ ຈຶ່ງມີຜູ້ໄດ້ໄປແຈ້ງອຳນາດການປົກຄອງຂັ້ນບ້ານ ແລະ ທາງບ້ານໄດ້ປະສານໄປຍັງຄະນະກຳມະການປົກຄອງແຂວງ ພ້ອມພາກສ່ວນກ່ຽວຂ້ອງ, ໂດຍສະເພາະແມ່ນທີມກູ້ໄພ ໄດ້ລົງໄປສຳຫຼວດພື້ນທີ່ຕົວຈິງ ເພື່ອວາງແຜນການຊ່ວຍເຫຼືອຜູ້ປະສົບໄພ. ແຕ່ໃນເບື້ອງຕົ້ນ ເຫັນວ່າພົບກັບຄວາມຫຍຸ້ງຍາກຫຼາຍ ຍ້ອນຂາດປະສົບການໃນການຊ່ວຍເຫຼືອຄືແນວນີ້. ຫຼັງຈາກນັ້ນ, ຄະນະຄຸ້ມຄອງໄພພິບັດຂັ້ນສູນກາງ ໄດ້ປະສານຫາທີມກູ້ໄພທັງພາຍໃນ ແລະ ຕ່າງປະເທດ ເຂົ້າມາສົມທົບໃນການຊ່ວຍເຫຼືອໃນເບື້ອງຕົ້ນ ດ້ວຍການດູດນ້ຳອອກຈາກໂພງຖ້ຳ. ວັນທີ 24 ພຶດສະພາ, ທີມກູ້ໄພຈາກສີ່ພາກສ່ວນທັງລາວ ແລະ ຕ່າງປະເທດ, ໂດຍສະເພາະແມ່ນທີມກູ້ໄພມືອາຊີບຈາກປະເທດໄທ ໄດ້ເຂົ້າປະຕິບັດງານຮອບທຳອິດ ເພື່ອປະເມີນສະຖານະການ ແລະ ໄດ້ເຂົ້າໄປຮອບທີສອງ ເວລາປະມານ 20 ໂມງ. ແຕ່ເນື່ອງຈາກບໍລິເວນປາກຖ້ຳທັງນ້ອຍທັງແຄບ, ເມື່ອເຂົ້າໄປໄດ້ປະມານ 10 ແມັດ ຈະພົບກັບທາງນ້ຳທີ່ໄຫຼອອກມາຈາກຖ້ຳ, ໂດຍຊ່ອງທາງນີ້ມີຄວາມສູງພຽງແຕ່ 60 ຊັງຕີແມັດເທົ່ານັ້ນ. ທີມກູ້ໄພໄດ້ສຳຫຼວດພາຍໃນຖ້ຳປະມານ 30 ຫາ 40 ແມັດ, ໄດ້ເກີດມີຝົນຕົກໜັກ, ເຮັດໃຫ້ປະລິມານນ້ຳໃນຖ້ຳເພີ່ມລະດັບສູງຂຶ້ນ, ຈຶ່ງຕ້ອງໂຈະແຜນການໄວ້ຊົ່ວຄາວ. ພ້ອມນີ້, ອຸປະກອນນຳໃຊ້ທີ່ຈຳເປັນຈຳນວນໜຶ່ງກໍຍັງຂົນສົ່ງມາບໍ່ທັນຮອດສະໜາມ, ເພາະເປັນເຄື່ອງກົນຈັກໜັກ, ເສັ້ນທາງຫຍຸ້ງຍາກ, ຈຶ່ງໄດ້ໂຈະແຜນການດຳນ້ຳ, ແຕ່ຍັງສືບຕໍ່ດູດນ້ຳອອກຈາກຖ້ຳຕະຫຼອດ 24 ຊົ່ວໂມງ. ຕໍ່ມາຮອດວັນທີ 25 ພຶດສະພາ, ທີມກູ້ໄພໄດ້ສືບຕໍ່ຄົ້ນຫາຈົນເຫຼືອໄລຍະທາງອີກພຽງ 30 ແມັດ, ຈຶ່ງຈະເຖິງຈຸດໝາຍທີ່ຄາດວ່າຜູ້ປະສົບໄພທັງເຈັດຄົນຕິດຄ້າງຢູ່. ການເຮັດວຽກທຸກຢ່າງແມ່ນແຂ່ງກັບເວລາ. ພ້ອມດຽວກັນ, ໄດ້ມີການປະສານຂໍຄວາມຊ່ວຍເຫຼືອນຳຜູ້ຊ່ຽວຊານດຳນ້ຳລະດັບສາກົນຈາກປະເທດຝຣັ່ງ ແລະ ປະເທດໄທທັງໝົດສາມທ່ານ ທີ່ມີປະສົບການສູງ ຈາກພາລະກິດກູ້ໄພຊ່ວຍເຫຼືອ 13 ໝູປ່າທີ່ຕິດຄ້າງຢູ່ຖ້ຳຫຼວງຂຸນນ້ຳນາງນອນ ປະເທດໄທໃນເມື່ອກ່ອນ ເຂົ້າມາສະໜັບສະໜູນ ແລະ ວາງແຜນຮ່ວມກັບທີມກູ້ໄພຂອງໄທ ແລະ ລາວ. ວັນທີ 26 ພຶດສະພາ, ທີມງານກູ້ໄພສືບຕໍ່ພາລະກິດຊ່ວຍເຫຼືອປະຊາຊົນເຈັດຄົນທີ່ຕິດຢູ່ໃນຖ້ຳຢ່າງເຄັ່ງຮ້ອນ. ທຸກພາກສ່ວນ, ລວມທັງຂັ້ນແຂວງ, ເມືອງ ແລະ ທີມກູ້ໄພ ໄດ້ວາງແຜນການຊ່ວຍເຫຼືອຄືນໃໝ່. ທຸກຢ່າງຕ້ອງສຸມໃສ່ອຳນວຍຄວາມສະດວກໃຫ້ແກ່ທີມກູ້ໄພ ເພື່ອຊ່ວຍເຫຼືອຜູ້ປະສົບໄພໃຫ້ໄວ, ໃຫ້ດີ, ໃຫ້ມີຄວາມປອດໄພ. ບໍລິສັດລາວໂທລະຄົມ ໄດ້ຕິດຕັ້ງສັນຍານໂທລະສັບສຳເລັດ. ອີງຕາມການບອກເລົ່າຂອງປະຊາຊົນທີ່ເຄີຍເຂົ້າໄປເສັ້ນທາງໃນຖ້ຳ ຈາກຈຸດທີ່ທະລຸເຂົ້າໄປໄດ້ນັ້ນ, ຄາດວ່າຍັງອີກ 10 ກວ່າແມັດ ຈະເຖິງຈຸດທີ່ຄາດວ່າຜູ້ປະສົບໄພທັງເຈັດຄົນຢູ່. ມາຮອດເຊົ້າຂອງວັນທີ 27 ພຶດສະພາ, ລະດັບນ້ຳໃນຖ້ຳແມ່ນໄດ້ບົກແຫ້ງລົງຫຼາຍພໍສົມຄວນ, ແຕ່ກໍຍັງສືບຕໍ່ດູດນ້ຳອອກຈາກຖ້ຳຢ່າງຕໍ່ເນື່ອງ. ມີລາຍງານຈາກເພຈເກັ່ງກາດບົ້ງກາວົງ, ໜຶ່ງໃນທີມກູ້ໄພຈາກປະເທດໄທໄດ້ລະບຸວ່າ, ໃກ້ຈະເຖິງຈຸດທີ່ຄາດວ່າຜູ້ປະສົບໄພຢູ່, ແຕ່ດ້ວຍຄວາມທີ່ນ້ຳເພີ່ມຂຶ້ນສູງ, ເຮັດໃຫ້ຕົມ ແລະ ຂີ້ຊາຍຕັນທາງທີ່ຈະເຂົ້າໄປ, ຈຶ່ງໄດ້ແຕ່ພຽງພາວະນາວ່າຈະບໍ່ເກີດມີຝົນຕົກໜັກລົງມາອີກ, ເພາະມັນຈະຍິ່ງເຮັດໃຫ້ລະດັບນ້ຳພາຍໃນຖ້ຳເພີ່ມສູງຂຶ້ນ ແລະ ເພີ່ມຄວາມລຳບາກໃຫ້ແກ່ການປະຕິບັດງານຂອງເຈົ້າໜ້າທີ່. ພ້ອມທັງຂໍໃຫ້ເຈັດຊີວິດທີ່ຕິດຄ້າງຢູ່ທາງໃນມີຄວາມອົດທົນ ແລະ ປອດໄພຈົນກວ່າທີມກູ້ໄພຈະເຂົ້າຊ່ວຍເຫຼືອໄດ້. ຈາກຄວາມພະຍາຍາມຢ່າງບໍ່ຮູ້ອິດບໍ່ຮູ້ເມື່ອຍຂອງທຸກຄົນທຸກພາກສ່ວນ, ຈົນມາຮອດວັນທີ 27 ພຶດສະພາ, ຈຶ່ງໄດ້ຮັບຂ່າວດີທີ່ສາມາດຄົ້ນພົບຜູ້ປະສົບໄພແລ້ວຫ້າຄົນ, ທັງໝົດແມ່ນປອດໄພດີ, ແຕ່ຮ່າງກາຍອ່າວອ່ອນເພຍ. ໃນເບື້ອງຕົ້ນ, ທາງທີມກູ້ໄພໄດ້ດຳເນີນການລຳລຽງ ແລະ ສົ່ງສະບຽງອາຫານ ແລະ ຢາເຂົ້າໄປບຳລຸງທັງຫ້າຄົນໃຫ້ແຂງແຮງ ພໍຊ່ວຍເຫຼືອຕົນເອງໄດ້ກ່ອນ, ຈຶ່ງຈະນຳຕົວອອກມາຈາກຖ້ຳ. ໃນຄວາມໂຊກດີນັ້ນ, ພັດຍັງມີອີກສອງຄົນທີ່ບໍ່ທັນພົບເຫັນເທື່ອ ແລະ ທີມງານກູ້ໄພພວມເລັ່ງສືບຕໍ່ຄົ້ນຫາຕໍ່ໄປຈົນກວ່າຈະສຳເລັດຜົນ. ທຸກຄົນເກີດມາ, ບໍ່ວ່າຈະເປັນຄົນຊົນຊາດ, ເຊື້ອຊາດ, ສາສະໜາ, ພາສາໃດກໍຕາມ, ລ້ວນແລ້ວແຕ່ມີຄວາມເປັນຄົນເທົ່າທຽມກັນ. ໃນເມື່ອປະສົບເຄາະຮ້າຍ, ການຍື່ນມືເຂົ້າຊ່ວຍເຫຼືອກັນແມ່ນສິ່ງທີ່ຄວນເຮັດ. ມັນບົ່ງບອກເຖິງຄວາມເປັນມະນຸດທີ່ແທ້ຈິງ. ຂໍໃຫ້ພາລະກິດການຄົ້ນຫາຜູ້ຕິດຄ້າງຢູ່ໃນຖ້ຳຜາຫີນບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນຄັ້ງນີ້ ຈົ່ງປະສົບຜົນສຳເລັດໄປດ້ວຍດີ. ພວກເຮົາຂໍເປັນກຳລັງໃຈຊ່ວຍ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດທີ່ໃສ່ຫົວເລື່ອງວ່າ ພາລະກິດຄົ້ນຫາຍັງບໍ່ສິ້ນສຸດ, ພົບແລ້ວຫ້າຊີວິດ, ແຕ່ທີມກູ້ໄພຍັງລຸຍຜ່ານອຸປະສັກຄົ້ນຫາອີກສອງຄົນທີ່ເຫຼືອ.